ນນີ້ຈະເປັນບົດຮຽນກ່ຽວກັບເທຣນຂອງຕະຫຼາດເນາະ ມາເບິ່ງນຳກັນວ່າມີແນວໃດແດ່. ແນ່ນອນວ່າເຮົາຕ້ອງຮູ້ກ່ອນຄວາມໝາຍຂອງເທຣນການຕະຫຼາດ. ອັນນີ້ຈະເປັນຄວາມໝາຍ ກໍຄືໝາຍເຖິງທິດທາງທີ່ວ່າຊັບສິນນັ້ນຈະເຄື່ອນທີ່ໄປ, ມັນຈະເຄື່ອນທີ່ລົງ ຫຼືເຄື່ອນທີ່ຂຶ້ນ ຫຼືວ່າມັນຈະຢູ່ລະຫວ່າງກາງ. ເຮົາຕ້ອງຮູ້ວ່າຊັບສິນຕອນນັ້ນມັນຢູ່ແນວໃດ. ຄືຕອນນີ້ເຮົາເທຣດກ່ຽວກັບຊັບສິນດິຈິຕອນ ວ່າເຮົາເທຣດກ່ຽວກັບບິດຄອຍ ຕ້ອງຮູ້ວ່າມັນຢູ່ໃນແນວໂນ້ມໃດ ຂຶ້ນ ລົງ ຫຼືວ່າມັນຢູ່ຊ່ວງໄຊເວ. ຕະຫຼາດທີໜຶ່ງ ຕະຫຼາດສຳຄັນເລີຍ ຕະຫຼາດເທຣນຂາຂຶ້ນ. ເທຣນຂາຂຶ້ນຈະເປັນສະແດງເຖິງວ່າແຮງຊື້ມັນຈະມີຫຼາຍກວ່າແຮງຂາຍ. ລັກສະນະວ່າຄົນທີ່ວ່າຕ້ອງການຊື້ບິດຄອຍນັ້ນຈຳນວນຫຼາຍທີ່ສຸດ ແລະ ຄົນຕ້ອງການຂາຍຈຳນວນໜ້ອຍ ເຮັດໃຫ້ລາຄາພຸ່ງຂຶ້ນໄປ. ອັນນີ້ຈະເປັນ ແຕ່ວ່າໂຕນີ້ຈະຢູ່ກາບຂອງອີເທີຣຽມເນາະ ອີເທີຣຽມ. ກໍລະນີທີ່ວ່າເທຣນຂາຂຶ້ນ ເຮົາຈະສັງເກດເຫັນເລີຍ ແທ່ງສີຂຽວມັນຈຳນວນຫຼາຍເນາະ ແທ່ງສີຂຽວຈຳນວນຫຼາຍ. ຖ້າວ່າເຮົາເທຣດໃນໄລຍະສັ້ນ ຄວນທີ່ວ່າເຮົາຈະຊື້ຕາມເທຣນ. ກໍລະນີຊື້ມັນກໍຈະ ຖ້າວ່າຢູ່ຈຸດໆນີ້ນີ້ຈະວິນຫຼາຍອໍເດີເລີຍເນາະ ສອງສາມອໍເດີຕິດເຫັນເນາະ ສອງສາມອໍເດີຕິດ ອາດຈະພາດໜຶ່ງອໍເດີ ເຮົາກໍໃຊ້ສູດການບໍລິຫານທຶນຂຶ້ນໄປ ກໍວິນ ວິນ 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 ອາດຈະພາດຊ່ວງນີ້ ແຕ່ກໍວິນ ວິນ ວິນ ວິນຊ່ວງນີ້. ລັກສະນະວ່າອັນນີ້ຈະເປັນຖານ ແລ້ວກໍຍົກສູງຂຶ້ນ ແລ້ວກໍລົງມາຫາຖານອີກ ແລ້ວກໍຍົກສູງຂຶ້ນ ລົງຫາຖານຍົກສູງ. ລັກສະນະວ່າອັນນີ້ມັນຈະເປັນຕ່ຳສູງ ແລ້ວກໍລົງມາຕ່ຳໜ້ອຍໜຶ່ງ ແລ້ວກໍສູງ ລົງມາຕ່ຳແລ້ວກໍສູງ. ຖ້າວ່າເປັນພາສາອັງກິດມັນຈະ low high low high low high ຂຶ້ນໄປ. ກໍລະນີນີ້ເຮົາຄວນທີ່ວ່າຈະຕາມຊື້ເນາະ ຖ້າວ່າເປັນເທຣນຂາຂຶ້ນນະ. ຕອນນີ້ຖືວ່າຄົນຕ້ອງການຊື້ອີເທີຣຽມນີ້ຈຳນວນຫຼາຍ ເຮັດໃຫ້ຕະຫຼາດເປັນເທຣນຂາຂຶ້ນ. ກໍລະນີຕະຫຼາດທີສອງ ກໍຢູ່ທີ່ຕະຫຼາດອີເທີຣຽມຄືເກົ່າ ເທຣນຂາລົງ. ກໍລະນີນີ້ຄົນຕ້ອງການຂາຍ ບໍ່ວ່າຈະເປັນບິດຄອຍ ຫຼື ອີເທີຣຽມ ຄົນຕ້ອງການຂາຍ ເທຂາຍ ເຮັດໃຫ້ຄົນຕ້ອງການຊື້ນີ້ຫຼຸດນ້ອຍຖອຍລົງ ເຮັດໃຫ້ລາຄານີ້ຫຼຸດລົງເນາະ ຈາກລາຄາສູງຫຼຸດລົງຫາລາຄາຕ່ຳ. ອາດຈະສັງເກດເຫັນວ່າ ຕອນນີ້ຖືວ່າລາຄາລິ່ງລົງເລີຍ ລິ່ງລົງເລີຍເນາະ. ກໍລະນີນີ້ແທ່ງສີແດງມັນກໍຈຳນວນຫຼາຍກວ່າແທ່ງສີຂຽວເນາະ ມັນຈະສູງຕ່ຳ ແລ້ວກໍສູງ ແລ້ວກໍຕ່ຳ ສູງຕ່ຳ ສູງຕ່ຳ ລັກສະນະສະຫຼຽງລົງທາງດ້ານຊ້າຍ ທາງດ້ານຂວານັ້ນນີ້. ກໍລະນີນີ້ເຮົາກໍຄວນທີ່ວ່າຈະຂາຍຕາມ ຂາຍຕາມ ຂາຍຕາມ ຂາຍຕາມ. ອໍເດີທີ່ວ່າວິນນີ້ຈະຈຳນວນຫຼາຍ ອໍເດີທີ່ວ່າເສຍນີ້ກໍຈຳນວນໜ້ອຍ. ໃຊ້ສູດການບໍລິຫານທຶນເຂົ້າເພີ່ມໜ້ອຍໜຶ່ງ ພາດໜຶ່ງອໍເດີ ສອງອໍເດີ ອໍເດີທີສາມມີກຳໄລ. ອັນນີ້ຊ່ວງເທຣນຂາລົງນະນີ້ ເຮົາຄວນທີ່ຈະຂາຍຕາມເນາະ ຂາຍຕາມ ຂາຍຕາມໄປເລີຍເນາະ ຂາຍຕາມໄປ ມີໂອກາດທີ່ວ່າສ້າງກຳໄລໄດ້ຫຼາຍກວ່າເດ້. ຕະຫຼາດທີສາມເປັນຕະຫຼາດທີ່ສຳຄັນເລີຍ ຕະຫຼາດທີສາມເອີ້ນວ່າຕະຫຼາດໄຊເວແບບນີ້ເນາະ ຕະຫຼາດໄຊເວ ມັນຈະມີການພັກແຮງຊື້ແຮງຂາຍ ຈະສະວິງຂຶ້ນສະວິງລົງແບບນີ້ເນາະ. ກໍລະນີກໍຍັງຢູ່ທີ່ຕະຫຼາດອີເທີຣຽມຢູ່. ອາດຈະສັງເກດເຫັນກໍລະນີນີ້ ກໍລະນີຈະໃຊ້ແນວຮັບກັບແນວຕ້ານເນາະ ແນວຮັບກັບແນວຕ້ານໃນການເຂົ້າຊ່ວຍ ແຕ່ວ່າກໍຊ່ວຍໄດ້ບໍ່ຫຼາຍປານໃດ ຊ່ວຍໄດ້ປະມານບາງຈຸດຊື່ໆເນາະ. ອັນນີ້ກໍອາດຈະຕຳແນວຕ້ານອາດຈະລົງໄດ້ ຕຳແນວຕ້ານອາດຈະລົງໄດ້ ຕຳແນວຮັບອາດຈະຂຶ້ນໄດ້. ແລ້ວກໍລະນີນີ້ກໍຄ່ອນຂ້າງວ່າມັນຈະສະວິງວິສຸດທ້າຍເນາະ ທຸກຄົນທີ່ວ່າເທຣດສະວິງວິສຸດທ້າຍກໍຈະຢູ່ໃນຊ່ວງຕະຫຼາດໄຊເວນີ້ແຫຼະ ມັນຈະສະວິງຂຶ້ນສະວິງລົງ ສະວິງຂຶ້ນສະວິງລົງ ສະວິງຂຶ້ນສະວິງລົງ ແບບນີ້. ຕະຫຼາດນີ້ແນວນີ້ແມ່ນເປັນຕະຫຼາດທີ່ວ່າມັນຢູ່ຊ່ວງໄຊເວເນາະ ຄືບິດຄອຍຊ່ວງນີ້ກໍຖືວ່າຢູ່ໃນຊ່ວງໄຊເວ ບິດຄອຍ ອີເທີຣຽມເນາະ. ຖ້າວ່າເປັນຕະຫຼາດແບບນີ້ ເຮົາບໍ່ຖະໜັດແນວຮັບແນວຕ້ານ ເຮົາກໍບໍ່ຟ້າວເທຣດກໍໄດ້. ການໃຊ້ແນວຮັບແນວຕ້ານນີ້ກໍໃຊ້ໃນບາງຈຸດເທົ່ານັ້ນເນາະ ບາງຈຸດເທົ່ານັ້ນ. ເມື່ອກ່ອນເຮົາຈະອອກອໍເດີໄດ້ ຈຸດນີ້ ຈຸດນີ້ ຈຸດນີ້ນະ ຈຸດນີ້ ຈຸດນີ້ ແລ້ວກໍໃຊ້ຄຳວ່າອອກໄດ້ໜ້ອຍອໍເດີເນາະ. ຖ້າວ່າເຮົາຮູ້ສາມຕະຫຼາດແບບນີ້ແລ້ວເນາະ ໄຊເວ ເທຣນຂາລົງ ເທຣນຂາຂຶ້ນ ເຮົາກໍເລືອກເທຣດຕະຫຼາດທີ່ວ່າໂອກາດທີ່ວ່າເຮົາຈະສາມາດສ້າງກຳໄລໄດ້ ກໍຄືເທຣນຂາຂຶ້ນ ເທຣນຂາລົງ ໃຊ້ສູດການບໍລິຫານທຶນເຂົ້າຊ່ວຍ. ແນ່ນອນວ່າເຮົາຈະບໍ່ສາມາດວິນທຸກອໍເດີໄດ້ ການບໍລິຫານທຶນເຂົ້າຊ່ວຍ ໃຊ້ເທັກນິກເຂົ້າຊ່ວຍ ເປັນໂອກາດທີ່ດີໃນການສ້າງກຳໄລ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ.